ທັງກໍ່ທັງສາບຕິ ສອບໜຶ່ງອັນນີ້ນະ. ສອບໜຶ່ງເອົາມານີ້ກໍ່ທັງສາບ. ພໍຢູ່ ພໍ. ໂອ້ ໄດ້ມາແຕ່ລະເທື່ອບໍ່ໄດ້ເຫັນຈັກເທື່ອເດ້ນີ້ ຍັງບໍ່ໄດ້ເຫັນຈັກເທື່ອເດ້. ຂ້ອຍເຫັນຫຼາຍເທື່ອແລ້ວ. ໃຫ້ເຫັນໄດ້ນີ້. ເພິ່ນມັກລົງມືຍາມມື້ແລງເດ້. ແມ່ນ ແມ່ນ. ສ້າງກາງຄືນ. ສ້າງກາງຄືນບໍ່? ຫາກິນກາງຄືນຕິ. ກະຖືວ່າມາຕອນນີ້ກະມາຢູ່ບ້ານຂອງນ້ອງໂອເພິ່ນອີກເດີພີ່ນ້ອງເອີຍ. ເຊິ່ງມື້ວານນີ້ກະຂຶ້ນບ້ານຂຶ້ນຊ່ອງກະ ໂອ້ ຢູ່ເຢັນເປັນສຸກ ເປັນທີ່ລຽບຮ້ອຍເນາະ ຂຶ້ນແບບລຽບງ່າຍເນາະພີ່ນ້ອງເນາະ. ກະມື້ວານນີ້ກະບວກກັບອີກຢ່າງກະມີຄົນລົ້ມຄົນເສຍເນາະ ກະເລີຍຄົນກະບໍ່ຄ່ອຍຫຼາຍປານໃດເນາະພີ່ນ້ອງເນາະ. ເອົາ ເຊິ່ງມື້ນີ້ຕອນນີ້ເພິ່ນກຳລັງນີ້ແຫຼະ ທຳການໂບກຫ້ອງນ້ຳເນາະ ກະບໍ່ຮູ້ວ່າແລ້ວແລ້ວບໍ່ບາດນີ້. ສະບາຍດີນ້ອງໂອ. ເອົາເລີຍ ແລ້ວແລ້ວນະ ອັນນັ້ນນະ. ໂອ້ ສະແດງວ່າຍັງແຕ່ໄດ້ນີ້ບໍ່? ອໍ ສະແດງວ່າໄດ້ລຸຍງານຂອງຂ້ອຍເລີຍຕິມື້ນີ້. ຊິລຸຍຕອນໃດນະ? ລຸຍຕອນໃດ? ຂອງຂ້ອຍນະ ມື້ແລງນີ້ແລ້ວ ຂ້ອຍຄິດວ່າໄດ໋. ເຈົ້າຂອງບ້ານບໍ່ຢູ່ ເ ຈົ້າຂອງບ້ານບໍ່ຢູ່ບໍ່? ເຈົ້າຊິ ສະແດງວ່າບໍ່ໄດ້ລຽວບໍ່ໄດ້ເນາະ. ຍັງ ຍັງ ຍັງ. ເພິ່ນໄປດຳນາ. ລຸຍບໍ່ໄດ້ດອກ. ເອົາ ເອົາ. ມື້ແລງ ມື້ແລງກໍບໍ່ໄດ້ ບໍ່ໄດ້ຖ່າຍແລ້ວ. ຄັນບໍ່ຖ່າຍກໍບໍ່ເປັນຫຍັງ. ຢ້ານວ່າຢາກຖ່າຍຕອນແລ້ວ ກໍຢາກຖ່າຍຢູ່ ແຕ່ວ່າເພິ່ນເຮັດຕອນແລງກໍໃຫ້ເພິ່ນເຮັດເລີຍຫັ້ນນະ. ຢ້ານວ່າຢາກເບິ່ງ. ໂຕໄປກໍໄປຄືເຮືອນແມ່ຕູ້ແກ້ວ ດຽວຈະໃຫ້ນາຍບ້ານເພິ່ນໄປເບິ່ງດອກ. ໄມ້ເອົາມາໃຫ້ແລ້ວບໍ່? ຮ້ານຍັງບໍ່ເປີດນະ. ນັ້ນແຫຼະ ຮ້ານຍັງບໍ່ເປີດອີກບາດນີ້. ໂອ້ໂຫ ຄືວ່າເພິ່ນວ່າຊິເປີດ ຮ້ານເຂົາຍັງບໍ່ເປີດ. ເປີດຫຼືເຂົາບໍ່ເປີດມື້ນີ້ ກໍບໍ່ຮູ້ຄືກັນເດີໂຕນີ້. ເຄິ່ງແລ້ວແຫຼະ. ຮ້ານຍັງບໍ່ເປີດ. ແມ່ນ ແມ່ນ ໄມ້ອັນນັ້ນເດ້ ໄມ້ນິ້ວ ໄມ້ດິ້ວ. ແຕ່ລະກໍມື້ອື່ນພຸ້ນແຫຼະ ພວກເຂົາເຊໂນ. ມື້ອື່ນກໍໄດ້ ມີແຕ່ວ່າຖ້ານາຍບ້ານເພິ່ນຊິໄປເຮັດ ກໍໃຫ້ເພິ່ນສາບແລ້ວເລີຍກໍໂອເຄຄືກັນ ເພາະວ່າບໍ່ໄດ້ສູງໃດ໋ ປະມານນີ້ຊື່ໆໃດ໋. ອໍ ແລ້ວກໍໄມ້ດິ້ວ ແລ້ວກໍໄມ້ດິ້ວຂຶ້ນຊື່ໆໃດ໋. ເຄິ່ງມື້ກໍແລ້ວເລີຍ. ຄິດວ່າມື້ແລງຄັນເຮັດແລ້ວປຸບປັດເລີຍ. ຫາກມັນຊິເຂົ້າເຮືອນບໍ່ໄດ້ຕິ. ກໍມີແຕ່ວ່າໃຫ້ທາງນ້ອງເພິ່ນມາກ່ອນ. ງານເງາະ ຮະ? ນ້ອງໂອ ໂອ້ຍ ມາຊ່ອຍເຂົາເຈເຮັດຫ້ອງນ້ຳຂ້າງເຮືອນນີ້. ນັ້ນແຫຼະ ຄືວ່າຮັບຢູ່ ຄືຍັງຕະແລດ ຄົນລະເຄື່ອງບໍ່? ແລ້ວ ແລ້ວ ຊິແລ້ວແລ້ວ ຊິໜ້ອຍໜຶ່ງ. ສະບາຍດີເດີ. ເຂົ້າມາທີ່ຊວຍໆແດ່. ມື້ວານນີ້ກໍຊຶມໆແດ່ຈັກໜ້ອຍ. ໄດ້ຍິນວ່າຈົນເຊ. ເປັນຫຍັງ? ມີການມ່ວນຊື່ນກັນເລັກໆນ້ອຍໆເນາະພີ່ນ້ອງ ບໍ່ຕິກັນ. ຍາມມ່ວນກໍມ່ວນ ຍາມວຽກກໍວຽກ. ຖືວ່ານີ້ແຫຼະພີ່ນ້ອງເອີຍ. ໃຜເປີດພິທີແລ້ວບໍ່ນີ້? ເອົາແລ້ວ ເປີດພິທີລຽບຮ້ອຍພີ່ນ້ອງເອີຍ. ຖືວ່າຫ່າງກັນຢູ່ຈາກຜ້າ ຖືວ່າບໍ່ຕ່ຳ ເວລາທີ່ເຮົານັ່ງລົງຫັ້ນນະພີ່ນ້ອງເອີຍ ຖືວ່າບໍ່ຕ່ຳ. ກໍມີແຕ່ວ່າຫຼັງຈາກນີ້ກໍມີແຕ່ວ່າ ເອົ້າ ນຳໃຊ້ໄດ້ເລີຍ ລູກກອນລູກບິດກໍໃຊ້ລຽບຮ້ອຍ. ໂອ້ ຄັກໆໆໆ ບາດນີ້ ອັນເດ ໃສ່ລຸ້ນລັອກພຸ້ນບໍ່ນີ້ນະ? ໂອ້ ໃສ່ລູກບິດລຸ້ນລັອກພຸ້ນໄດ໋ນີ້. ເອົາ ປະຕູມັນມີແຕ່ໃສ່ແບບນີ້ແມ່ນບໍ່? ແມ່ນ ນະ ໄດ້ໄປຊີ້ແຫຼະ. ເວລາທີ່ເຮົາບໍ່ຢາກໃຫ້ຄົນເຂົ້າ ເຮົາກໍບີບແປັກທາງໃນ ຊິຊື້ໄມ້ມາໃຫ້ ລຸບເນາະ. ຖືວ່າມາມື້ນີ້ກໍ ມີແຕ່ແນວເລີຍນະ ການງານບໍ່ຫຼາຍປານໃດເນາະ ເຮົາກໍມື້ນີ້ ຂອງບ້ານເຂົາກໍໄມ່ຢູ່ ແລ້ວຄຸນຈະໄປທຳໃຫ້ໃຄ? ນ້ອງແຕກໍບໍ່ຢູ່ບັດນີ້. ສະບາຍດີ. ສະບາຍດີ. ພັງຮົ້ວເຂົ້າໄປເລີຍໄໝ? ບໍ່ໄດ້ເດ້ FC ຖະຫຼົ່ມນະ ຈັ່ງນັ້ນໄດ໋. ແມ່ນ ງານເຂົ້າອີກແລ້ວ ຢ່າໄປພັງຮົ້ວເພິ່ນ. ໄປເຮັດໃຫ້ເດ້ຊະ ເຮົາພັງຮົ້ວເຂົ້າໄປ ເຮົາກໍໄປສ້າງໃຫ້ເດ້. ບໍ່ໄດ້ຮັບອະນຸຍາດ ກະ ໂອ້ຍ ມັນ ຢ່າ ຕັດບັນຫາ ກໍຄືນ້ອງເພິ່ນບໍ່ຢູ່ແລ້ວກໍບໍ່ໄດ້ທຳ. ແມ່ນ ຂໍ້ຫ້າມບຸກລຸກເຂົ້າໂດຍບໍ່ໄດ້ຮັບອະນຸຍາດ ຫັ້ນເດ້. ພວກຄຸນໃຫຍ່ແລ້ວ ເພິ່ນກໍວ່າ. ເອົາ ມີແຕ່ວ່າໃຫ້ນ້ອງເພິ່ນມາ ພີ່ນ້ອງເອີຍ. ອີຫຍັງ? ຊິເຮັດຫຍັງອີກແລ້ວບັດນີ້? ເອົາ ເອົາດັງນະ ນີ້ແຫຼະ ເຂົາຂົ້ວໄປແລ້ວ. ຄັນໄດ ບໍ່ຢາກໃຫ້ໃກ້ໃຕ້ຖົນບັນໄດເນາະ. ເອົາເບຍຫັ້ນທານຳ. ບໍ່ຢາກໃຕ້ກໍດີເດ້ ຂີ້ດິນ ວາງຂີ້ດິນແລ້ວ. ຕົກມັນກໍມາ. ຄັກອີ່ຫຼີພີ່ນ້ອງເອີຍ ປາດໂທ້ ແບບສົມບູນທຸກຢ່າງເລີຍແລ້ວບາດນີ້. ຫ້ອງນ້ຳກໍມີ ຫ້ອງຄົວກໍມີ ມັນກໍເບິດຊ່ຳນີ້ແລ້ວ ມັນກໍສຸດຍອດແລ້ວຊ່ຳນີ້ນະ. ຖືກລາງວັນທີໜຶ່ງ. ໄປຫາເງິນຢູ່ກຸງເທບ ໂອ້ຍ 10 ປີບໍ່ໄດ້ໄດ້ເດີຊ່ຳນີ້. ຂ້ອຍນັ້ນ 11 ປີ. ຖືກຜູ້ບໍ່ເກັບ 10 ປີຫັ້ນແຫຼະ. ໄດ້ແຕ່ໄປກຸງເທບຊື່ ໆ ໄດ້ແຕ່ປີມັນຊື່ໆ. ແຕ່ວ່າເງິນຫັ້ນບໍ່ມີ. ບໍ່ມີ. ນັ້ນເດ້. ເພາະວ່າ ຍາກໃດ໋ ຄັນຄົນບໍ່ເກັບອີ່ຫຼີອີ່ຫຼໍເນາະ ບໍ່ໄດ້ໃດ໋. ແມ່ນແຫຼະ. ອັນນີ້ຫັ້ນບໍ່? ເຮົາຖືກເລກຕົວນັ້ນໄລ່ເປັນເງິນບາດ ມັນໄປແຕກໄດ້ 300,000 ກວ່າ. ເຈົ້າກໍເຄີຍຖືກ? ໂອ້ຍ ຊິມາຖືກໄດ້ ບຸນຜູ້ລະຖືກ. ຖືກສີ່ໂຕຫຼືຫົກໂຕກໍ ສີ່ໂຕ ສີ່ໂຕ. ຈັກພັນນະ? 50. ສີ່ໂຕ 50 ພັນ. 50 ສາມໂຕ ສອງໂຕຖືກເບິດ. ໂອ້ ຄືເຮັງແທ້ນະ. ຈັດບຸນໃຫຍ່ເລີຍ. ປະມານ ຈັກວ່າສ່ຳເຮົາຖືກເລກ ຈັກປີ ຈັກປີແລ້ວຖືກເລກນະ? ກາຍເດືອນຫ້າ. ຖືກເລກລັດຖະບານນີ້ຕິ? ໂອ້ ເຮັງອີ່ຫຼີເນາະ. ດວງດີຂະໜາດເລີຍ. ເອົາ ສະຫຼຸບແລ້ວນີ້ກໍ ເງິນຊື້ເລກຈັກໃຊ້ເບິດຫຼືຍັງ? ກໍ່ທຶບເບິດເນາະຕອນນີ້. ເພິ່ນກໍ່ຂຶ້ນມາໃໝ່ເນາະພີ່ນ້ອງ. ວ່າຢູ່ບໍ່ແອນມາ ຄືວ່າມື້ວານນີ້ຄືວ່າແລ້ວແລ້ວຫັ້ນນະ ມາມື້ນີ້ຄືວ່າບໍ່ແລ້ວແທ້ ເພິ່ນກໍ່ຂຶ້ນອີກຮອບໜຶ່ງ. ອອກນະ. ເຮົາບໍ່ໄດ້ເຫັນບັນຊີນຳເມຍນະ. ອອກລົດມາອ້າງລົດນະ. ມື້ໄປຮັບເງິນຢູ່ທະນາຄານ ເຂົາກໍເປັນຜູ້ໄປກຶກໂລດ. ສະແດງວ່າເຈົ້າຫາຖືກຊື່ໆ ແຕ່ບໍ່ໄດ້ໃຊ້. ເຮົານັ່ງກິນເຂົ້າຢູ່ທາງນອກ ເຂົາເປັນສະຫວັນ ກວດພະລາໄລ ຖ້າມາເອົາເງິນເດີ. ເມຍຖືສຳມະໂນເຂົ້າໄປໂລດ ໄປຮັບກັນແທນກໍໄດ້ເນາະ ລາວວ່າ. ແຮງຄັກ. ໂອ້ຍ ຈະໄດ້ຄັນນີ້ລາວກິນເປີ ຮັບມ້ວນ ມ້ວນຖົງດຳ ມ້ວນກົມ ເປົາຂາດ. ໜີບເຂົ້າຂີ້ແຮ່ແລ້ວ ເບີກຍາກກວ່າຮອດເບີກທະນາຄານ. ທະນາຄານເບີກງ່າຍໄດ໋ ເຮົາຮູ້ຈັກລະຫັດໄດ໋. ຄັນເຂົ້າແມ່ບ້ານນີ້ມັນຢາກອອກຍາກໄດ໋. ກົດແນວໃດກໍບໍ່ໄດ້ອອກໄດ໋ ຄັນບໍ່ຖືກວິທີການກົດ. ໄປຊື້ດິນເນາະ ຖືກເລກໄປຊື້ດິນ ກໍຍັງອອກຊື່ແຕ່ເມຍ. ມາລະ ຮຽບຮ້ອຍເຮົານະ. ຫ້ອງນ້ຳ ມາ ມາ ມາ. ເພິ່ນອັນນັ້ນຮຽບຮ້ອຍແລ້ວ. ເອົາແລ້ວ. ເປີດພິທີຮຽບຮ້ອຍ. ເບິດແລ້ວ. ໂອ້ຍ ມັນເຫຼືອ 30 ເຫຼືອສາມຂວດ ມັນໃນກະເປົາເຈມບອນຂ້ອຍນີ້ແລ້ວ 30. ໂອ້ ນ້ອງແຕບໍ່ຢູ່ເນາະ ຄັນນ້ອງແຕເຂົາຢູ່ແລ້ວກໍຊິໃຫ້ເພິ່ນໄປເຮັດມື້ນີ້ເລີຍນີ້. ບໍ່ຢູ່ຊ້ຳນີ້. ລັກເຂົ້າທາງຫຼັງບໍ່? ພາກັນໄປລັກເຂົ້າທາງຫຼັງພຸ້ນແຫຼະ. ເສືອໜວດຕື່ນໃຫ້ ເສືອໜວດເຮັດດອກ. ເຂົ້າກັບໃນບ້ານບໍ່ເປັນຫຍັງດອກ ເຂົາບໍ່ເອີ້ນວ່າບຸກລຸກດອກ. ບໍ່ ໝໍນັ້ນຕື່ນກ່ອນ. ບໍ່ ເພາະວ່າເພິ່ນບໍ່ໄດ້ເອົາສູງມາໄດ້ນຳ ເພາະວ່າບໍ່ແອນຂີດໄວ້ຢູ່ດອກ. ໝໍເສືອໜວດກ່ອນ ເສືອໜວດ ມັນໄປກ່ອນ. ຢ້ານຕື່ນອັນນັ້ນຢູ່ ໄປກວ່າ 3 ໂມງ 4 ໂມງ ຈັກເນາະ ມື້ຄືນບໍ່ໄດ້ນອນ. ປາຕີ້ກັນບໍ່? ນີ້ແຫຼະ. ສະຫຼອງເລີຍ. ໄປກາງຄືນເດ້. ເພາະວ່າກາງເວັນມັນຮ້ອນ ແບບວຽດ. ກໍໂອເຄເດ້ ຖ້າວ່າເຮົາມີດອກໄຟ. ອັນນີ້ກໍບໍ່ຈັກວ່າຊິຖືດອກໄຟໄປພຸ້ນອີກບໍ່ຈັກມື້ແລງນະ. ເຮືອນນ້ອງແຕເທິງບໍ່? ໃຊ້ໂຊລາເຊວເດີ ໄຟມັນກໍສອງໂຕ ໄຟນີ້ ແລ້ວກໍໄຟໝໍ້ໂອຍແດ່. ເຮົາທຳບໍ່ໄຫວເດ້ ກາງຄືນມັນຢາກນອນ. ບໍ່ເຫິງດອກເນາະ ປະມານພຽງນີ້ເນາະ ຄິດວ່າທັງກໍ່ທັງສາບບໍ່ເຫິງດອກເນາະ. ເອີ ກໍປະມານຊົ່ວໂມງໜຶ່ງນີ້ແຫຼະ. ພຽງນີ້ ບໍ່ຮອດດອກ. ຄັນໃສ່ໄມ້ນີ້ແຮງໄວ. ແມ່ນ ແລ້ວກໍໄມ້ສີ່ແປດ ບໍ່ ມັນມີໄມ້ໂຕດຽວໜຶ່ງນະ ໄມ້ລະແນງກໍມີແຕ່ວ່າເອົາ ໄມ້ລະແນງນະ ບໍ່ໄດ້ກົບບໍ່? ບໍ່ ບໍ່. ແຕ່ວ່າໃຫ້ງາມ. ບໍ່ ແລ້ວກໍບໍ່ໄດ້ເທຄານ ເພາະມັນຕ່ຳໆໜຶ່ງ ຄານເທິງບໍ່ໄດ້ໃຫ້ເທດອກ ມັນຕ່ຳໆໜຶ່ງ. ອັນດຽວກໍແລ້ວ. ມີແຕ່ວ່າໃຫ້ທາງໃນບ້ານເພິ່ນແທງເຫຼັກໃຫ້ແດ່ຈັກສອງສາມບ່ອນ ບ່ອນຕີໄມ້ສີ່ແປດຫັ້ນແຫຼະ. ໄຟຟ້າໄປຮອດ ໄຟຟ້າໄປຮອດ ໃຄຢູ່ເດ້ ເຄື່ອງເຈາະເຮົາມັນໃສ່ຕະຫຼອດ. ແມ່ນແຫຼະ. ອໍ ບໍ່ໄດ້ໃຫ້ເທຄານ. ມັນໃສ່ເຫຼັກ ມັນໃສ່ເຫຼັກທຳມະດາ ເຫຼັກນັ້ນແຫຼະ ເອົາມາຕັດໃສ່ໂລດ. ຈົນໃຫ້ເຫຼັກຕົວສັ້ນໆວານນີ້ ເກັບໄວ້ຫັ້ນ. ຍາກນຳມັນ ເຄື່ອງມືເຮົາມັນຄົບຢູ່ ແຕ່ບັນຫາມັນຢູ່ນຳໄຟຟ້າ. ໄດ້ແລ້ວ ໄດ້ເອົາ. ຈະໄດ້ເຈົ້າກໍເອົາລັດໄປພຸ້ນ ລັດໄປພຸ້ນ ສ່ຳເກົ່າເນາະ ມີຄ່າສ່ຳເກົ່າເນາະ. ຖືວ່າປູນເພິ່ນກໍປະສົມລຽບຮ້ອຍ ຖືວ່າເຫຼືອແຄ່ໂບກໜ້ອຍດຽວນີ້ກໍຖືວ່າແລ້ວໄດ໋ນີ້. ເພາະວ່າຢາກໃຫ້ນາຍບ້ານລາວຢຸດວຽກຫັ້ນນະ ກະເທີນເຮັດ ແລ້ວກໍຢາກໃຫ້ເຮັດໃຫ້ມັນແລ້ວເລີຍ ຖ້າວ່າຢຸດແລ້ວມັນຍາກໄດ໋. ອັນໄປນີ້ແດ່ ອັນນີ້ໃຄແດ່ ໃຫ້ເພິ່ນເຮັດລວດໆໄປເລີຍ. ນີ້ແຫຼະ ເພື່ອເພິ່ນກຳລັງຕຽມກັນ ງາມໆ ພີ່ນ້ອງເອີຍ. ກໍ່ມື້ເຊົ້ານີ້ບໍ່ ໃນບ້ານນີ້? ຄັກໆໆ ເອົ້າ ສ່ຳນີ້ສຽບຈັກສອງເສັ້ນສອງບ່ອນນີ້ກໍໄດ້ແລ້ວນີ້ເນາະ ນີ້ ຄິດວ່າເດ້ນີ້. ເອີ ເຮົາບໍ່ໃສ່ເຫຼັກ ມີກໍພັງນະ. ມັນຊິເອົາຕົວໃດຍຶດເນາະ? ພັງ. ຂ້າງນັ້ນຍັງວ່າເສົາໄມ້ເດ້ ຕອກຕະປູຂ້າງນະ ຂ້າງປູນນີ້ແຫຼະ. ຈະໄດ້ສະກັດເອົາ ຄັນວ່າໃຊ້ໄຟບໍ່ເຖິງສະກັດໃຫ້ມັນແຕກແລ້ວ. ເຮືອນປະສອນນະ ເຂົາມາຈ້າງກໍ່ນະ ຈ້າງກໍ່ແລ້ວຕັ້ງວົງກົບ ເດັກນ້ອຍຜິດກັນແລ້ວປີນອອກທາງຫຼັງວົງກົບ ລົ້ມ ເລີຍ ໄປເລີຍ. ມັນສ້າງ ມັນບໍ່ມີຄວາມຮັບຜິດຊອບ. ເຮົາເຮັດງານໃຫ້ເຂົາຕ້ອງເຮັດມີຄວາມຮັບຜິດຊອບ ສ້າງແລ້ວມັນ ແມ່ນໆ ຖືວ່າທາງສ້ວມນີ້ກໍຖົມແລ້ວລຽບຮ້ອຍແລ້ວບໍ່ນີ້ນະ? ໂອ້ ປິດປ່ອງແລ້ວ. ເອົາ ພີ່ນ້ອງ ກໍຖືວ່າເຄຍພື້ນທີ່ສະອາດສະອ້ານແລ້ວໄດ໋ນີ້. ຄັກໆໆໆ ບາດນີ້ ຖືວ່າທໍ່ກໍໃສ່ແລ້ວນີ້ເດ້ ທຳທີ່ໃຊ້ບາດນີ້. ມື້ເຊົ້ານີ້ເຂົາຈັດກ່ອນແລ້ວເດ້. ຄັກບໍ່? ເປີດປະຖົມມະເລີກແລ້ວເດ້. ເປີດລຽບຮ້ອຍແລ້ວ. ໂພດອີ່ຫຼີ ຊ່າງນີ້ເຮັດແລ້ວລອງພ້ອມ. ອ້າວ ມາແຕ່ເຊົ້າ ມາກວດເບິ່ງ ລອງເບິ່ງ ໄຫຼລຸດໆ. ໂອ້ ຍັງບໍ່ໄດ້ຕື່ນຊ້ຳ ທັງນີ້ເຮັດກວດຈັດແລ້ວ ໄຫຼລຸດໆ. ນັ້ນເດ້ ພະແຍງເພິ່ນກໍມີແນວຮ້ອນອັນນະ ຈາກພໍ່ນ້ອງແຕນີ້ສອງລໍ້ກໍໄດ້ແລ້ວ ເບິດສອບໜຶ່ງ ຈັກວ່າເຫຼືອບໍ່ຈັກເນາະ ເບິດປູນສອບໜຶ່ງ ຄິດວ່າເຫຼືອພຸ້ນໃດ. ປູນສອບໜຶ່ງແລ້ວນີ້. ມີຫຍັງນ້ອງໂອນະ ມີຫຍັງນະ ມີຫຍັງນະ ຂາວໆນະ ເບິ່ງດູ. ເອົ້າ ຄິດວ່າງູຕົກຫັ້ນຊະດອກ. ໂອ້ຍ ວ່າຈະຕົກໃຈ. ທັງກໍ່ທັງສາບຕິ ສອບໜຶ່ງອັນນີ້ນະ. ສອບໜຶ່ງເອົາມານີ້ ກໍ່ທັງສາບ. ເອີ ພໍຢູ່ ພໍ. ຂ້ອຍເຮັດ ໄປເຮັດນຳກັນ ໄປບໍ່? ໄປ ດຽວເວັນນີ້ກ່ອນພຸ້ນໃຫ້ໄດ້ ເອົາ ຊ່ຳນີ້ແຫຼະ ມັນຊິເຮັດຫຍັງ? ກະອັນນີ້ແຫຼະເນາະ. ຊິເວົ້າເລື່ອງນັ້ນໃຫ້ໄດ້ ຄືຊິໃຫ້ກໍ່ບໍ່? ຢ້ານແນວນີ້ຢູ່ແລ້ວ ຢ່າໄດ໋ ຢ້ານມັນໂງ່ໄປໂງ່ມາໄດ໋. ຢ້ານຈຳມາກະຍິງ. ຈັກໜ້ອຍເຂົາຊິຖາມຫາຊ່າງໄດ໋ ກັນກ່ອນນັ້ນໄດ໋. ຖ້າໂອເຄເນາະ. ເດ້ ຕື່ນແລ້ວ ຕື່ນແລ້ວ. ໂອ້ ຄົນອື່ນບໍ່ປາກຫັ້ນນະ? ຄືວ່າໄດ້ຍິນສຽງຄົນປາກ ຄືເອີ້ນແມ່ວ່າ. ແມ່ນບໍ່? ໃຜ? ເກົ້າ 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 ມາ ຖາມຫາ ຖາມຫາຄົນກຸ້ງ ເກົ້າ ມາແລ້ວຂອງ ພໍໄດ້ຍິນສຽງປາກກໍຊິເຫົ່າແຫຼະເນາະ. ໂພດແທ້ອັນນີ້ມາກໍໄດ້. ຖືວ່າເສັດສິ້ນທຸກຢ່າງນະມື້ນີ້. ມື້ອື່ນນີ້ນາຍບ້ານເພິ່ນກໍບໍ່ໄດ້ຢູ່ແລ້ວນີ້ ຄິດວ່າໄດ໋. ມື້ອື່ນຕິດຊຸມແລ້ວ ອັນນີ້ ເພາະວ່າແລ້ວແລ້ວເດ້ ນ້ອງເຂົາຈັກວ່າ ງານໜ້າງານໃນເນາະ. ກໍເລີຍວ່ານີ້ແຫຼະ ຢາກໃຫ້ນາຍບ້ານເຮັດຕໍ່ເລີຍ ມັນຈັ່ງບໍ່ເສຍເວລາ. ເອົາ ຖືວ່າເພິ່ນກຳລັງຊິໂບກ ມີການຫົດນ້ຳອີກໄດ໋ພີ່ນ້ອງເອີຍ ໂບກ. ໂອ້ ໂບກແລ້ວໄດ໋ນີ້ ໂບກຫ້ອງນ້ຳພາສຸດທ້າຍ ພາທ້າຍສຸດຂອງການປິດງານ. ເຊິ່ງແມ່ນວ່າກອງປະຊຸມເພິ່ນກໍເປີດລຽບຮ້ອຍແລ້ວມື້ເຊົ້ານີ້. ຮອບພິເສດບໍ່? ຮອບພິເສດເພິ່ນເປີດໄປແລ້ວມື້ເຊົ້ານີ້ ເຮັດເອງເປີດເອງ. ສຸດຍອດແລ້ວນະ. ຮອບປະຖົມມະເລີກກໍເພິ່ນເປີດແລ້ວ ຜ່ານເພິ່ນວ່າ. ແລ້ວລະຂູດນະ ໂອ້ ເດີ ເອົາກຽງຂູດ ຂູດໜ້ານີ້. ໂອ້ ຢູ່ດອກ ເລີ່ມກັນເລີຍ. ມາໃສ່ເກີບໄປ ໃສ່ເກີບ. ພໍຫັ້ນແຫຼະ ຊ່ຳນີ້ນະ ຂຶ້ນບາດໜຶ່ງກໍປັ້ນແລ້ວແຫຼະເນາະ. ເບິ່ງມັນຄືຊິນຸ້ມຄັກເນາະ ປູນເນາະ. ນຸ້ມເດ້ ນຸ້ມ ຄັນເຮົາເບິ່ງກວາດນະ ຄັນເຮົາກວາດເອງລະເຫື່ອແຕກເຫື່ອແຕນ. ແມ່ນບໍ່? ໃສ່ໝວກເນາະ. ຢູ່ໃນຮົ່ມກໍໃສ່ບໍ່ແນ່ນີ້. ຂີ້ປູນຕົກຈາກຫົວເດ້. ອໍ ກໍຕ້ອງຫາເລີກກໍໄດ້ຜູ້ໃຫຍ່. ຈັກໄປທາງໃດອີກແຫຼະ. ຄັບຜົມ ຄັບ. ຫາອຸປະກອນ. ວ່າຊິແວ່ຊື້ຕະປູມາໃຫ້ເພິ່ນໄວ້ຕອກໄມ້ລະແນງກໍລືມກິນ ໂລໜຶ່ງກໍເຫຼືອຢູ່ດອກ. ຕະປູຫ້າໄດ້ຢູ່ບໍ່ໃນບ້ານ? ໄມ້ລະແນງໄປກັນສອງໂຕຊອດເດີເນາະ ຕະປູຫ້າເນາະ. ໜາຄຸນບໍ່? ຮະ? ໜາເສັ້ນໜຶ່ງບໍ່? ແມ່ນ ຊອດຢູ່ເນາະ ສອງໂຕໄປກັນນະ ຊອດຢູ່. ເນາະ ຄືວ່າເພິ່ນຊິສາບໄດ້ບາດນີ້ ໃຜມາທັນກໍມາທັນມື້ນີ້ ມາມື້ອື່ນນີ້ບໍ່ເຫັນເພິ່ນເຮັດງານແລ້ວໄດ໋ນີ້. ປິດງານແລ້ວ. ມື້ອື່ນນີ້ມາສະໝ້ອຍຢູ່ເດ້ນີ້. ມີແຕ່ເພິ່ນໄປເຮັດບ້ານນ້ອງແຕພຸ້ນແຫຼະ ບໍ່ເຫິງດອກ. ຄັນແມ່ນເພິ່ນເຮັດຕອນນີ້ນີ້ ມື້ແລງຍັງແລ້ວໃຊ່ໄດ້ນີ້. ຊິ ຄິດວ່າເນາະ. ໄປພຸ້ນ ໄປທາງລົດພຸ້ນ. ວ່າແຫຼະ ແຖວນັ້ນຫົວລົດຫັ້ນແຫຼະ ຮົ່ມເນາະ. ເນາະ ເບິ່ງເດີ ຫາກໍເຫັນເພິ່ນສາບຫ້ອງນ້ຳນ້ອງໂອໄດ້ມາແຕ່ລະເທື່ອ ບໍ່ໄດ້ເຫັນຈັກເທື່ອເດ້ນີ້ ຍັງບໍ່ໄດ້ເຫັນຈັກເທື່ອເດ້. ຂ້ອຍເຫັນຫຼາຍເທື່ອແລ້ວ ຫາກໍເຫັນໄດ້ນີ້. ເພິ່ນມັກລົງມືຍາມມື້ແລງເດ້. ແມ່ນໆ ສ້າງກາງຄືນ. ສ້າງກາງຄືນບໍ່? ຫາກິນກາງຄືນຕິ. ເອົາ ພີ່ນ້ອງເອີຍ ຖືວ່າຫ້ອງນ້ຳນ້ອງໂອນີ້ກະແລ້ວມື້ນີ້ ມື້ສຸດທ້າຍ ມື້ທ້າຍສຸດ ເສັດສິ້ນ ທາງນາຍບ້ານເພິ່ນສາມາດຮັບເງິນໄດ້ມື້ນີ້ເນາະ. ບໍ່ໄດ້ອີກບາດນີ້ ເອົາແລ້ວ ເຮັດງານຟຣີໆບາດນີ້. ເງິນເດືອນຍັງບໍ່ອອກ ເງິນເດືອນບໍ່ອອກບາດນີ້. ເງິນເດືອນບໍ່ອອກ. ໂອ້ ເພິ່ນບໍ່ໄດ້ ເພິ່ນບໍ່ໄດ້ເດືອດຮ້ອນເງິນ. ໂອ້ ເພາະເພິ່ນແຮງເງິນຫຼາຍຢູ່ແລ້ວ. ໂອ້ ເງິນບໍ່ໄດ້ເງິນ ເງິນຫຼາຍ ເພິ່ນບໍ່ເດືອດຮ້ອນ. ໃຊ້ບໍ່ເບິດ ຂາຍໄດ້ ເອົາ ພີ່ນ້ອງເອີຍ ປະມານນີ້ແຫຼະຊະ.